ສະບາຍດີທຸກຄົນ, ມື້ນີ້ເຮົາຈະມາຄິດໄລ່ຂໍ້ທີ 18 ສຳລັບຄຳຖາມຄົ້ນຄວ້າວິຊາເລກວິທະຍາໄລປີທີ 1. ຂໍ້ທີ 18 ຈົ່ງຊອກຫາເງິນຕົ້ນຄ້າງຊຳລະເມື່ອສິ້ນສຸດການຊຳລະຄັ້ງທີ 14 ຈາກລາຄາລົດຈັກ 50,000 ໂດລາ ເຊິ່ງມີການຜ່ອນສົ່ງເທົ່າກັນທຸກໆເດືອນເປັນເວລາ 2 ປີ ດ້ວຍອັດຕາດອກເບ້ຍ 15% ຕໍ່ປີ. ຂໍ້ມູນທີ່ເຮົາມີກໍຄື ມີການຜ່ອນສົ່ງເນາະ ໃນໄລຍະເວລາ 2 ປີ ກໍຄື 24 ເດືອນນັ້ນເອງ ແລະ ດ້ວຍອັດຕາດອກເບ້ຍຕໍ່ປີ 24 ເດືອນ, ແຕ່ວ່າດອກເບ້ຍມັນເປັນປີເນາະ, ເຮົາຕ້ອງມາເຮັດ 15% ຕ້ອງມາປັນເປັນ 12 ກ່ອນເນາະ, ປັນໃຫ້ 12 ເດືອນ ກໍຄືຈະອອກມາເປັນຕໍ່ເດືອນ ຫຼືຕໍ່ງວດນັ້ນເອງ, 24 ເດືອນ ຫຼືວ່າ 24 ງວດ, ນີ້ກໍດອກເບ້ຍຕໍ່ງວດ ຫຼືວ່າດອກເບ້ຍຕໍ່ເດືອນ. ແລະ ເຮົາຈະເຫັນວ່າມູນຄ່າທີ່ທາງຮ້ານເນາະ ປ່ອຍລົດຈັກໃຫ້ເຮົານີ້ແມ່ນ 50,000 ໂດລານັ້ນເອງ, ເຮົາເອົາມາ ຖ້າເປັນເງິນກູ້ຢືມກໍຄືເຮົາຢືມເຂົາມານັ້ນເອງເນາະ, ຕ້ອງຜ່ອນຊຳລະກັບຄືນເນາະ. ນີ້ລົດຈັກເຮົາໄດ້ມາແລ້ວ ມາຂີ່ແລ້ວ. ແຕ່ກ່ອນອື່ນເຮົາຈະໄປຫາຊອກເງິນຕົ້ນຄ້າງຊຳລະໄດ້ນີ້ ເຮົາຕ້ອງມາເບິ່ງເປົ້າໝາຍຂອງທາງຮ້ານກ່ອນເນາະວ່າ 24 ງວດນີ້ ເປົ້າໝາຍຂອງທາງຮ້ານເປັນເທົ່າໃດ? ໃນເມື່ອເຮົາຜ່ອນຊຳລະໄປ 24 ງວດ ມັນຈະໄດ້ຈາວກັນເນາະ ເປັນ future value ນັ້ນເອງ ເປັນ S ນັ້ນເອງເນາະ, ກໍຄືມີເງິນຕົ້ນກໍຄືຕົວ P ກໍຄື 50,000 ແລະ N ກໍແມ່ນຈຳນວນງວດ ກໍຄື 24 ງວດນັ້ນເອງ. ເຮົາຈະເທົ່າກັບ ໃຊ້ສູດຕົວນີ້ເລີຍເນາະ ເປັນ S ຄືຈະເປັນຜົນອອກຂອງ future value. ຕົວນີ້ເຮົາມີສູດຢູ່ໃນ Excel ຢູ່ແລ້ວ, ເຮົາຈະໃຊ້ສູດໃນ Excel future value rate ອັດຕາດອກເບ້ຍຕໍ່ງວດ number of period 24 payment amount ທຸກໆງວດບໍ່ມີເນາະ, ຕົວນີ້ຂອງທາງຮ້ານບໍ່ມີ. present value ກໍຄືນີ້ເອງ ມູນຄ່າຂອງຄ່າລົດຈັກຕົ້ນງວດ ແລະ ປິດວົງເລັບ enter ໄປເລີຍເນາະ. ນີ້ກໍຄືເປົ້າໝາຍຂອງທາງຮ້ານ ຄື 67,367.55. ແນ່ນອນວ່າເມື່ອເປົ້າໝາຍຂອງທາງຮ້ານເປັນເທົ່ານີ້ແລ້ວ ໃນ 24 ງວດເນາະ ຂອງເຮົາຄືກັນເນາະ ມີການຊຳລະປະຈຳ ປະຈຳ ປະຈຳ ເປົ້າໝາຍມັນກໍຕ້ອງເທົ່າກັນ ເພື່ອໃຫ້ມັນລົບກັນແລ້ວເປັນສູນ ກໍຄືບໍ່ມີການຕິດໜີ້ກັນຕໍ່ໄປ. ເຮົາຈະເທົ່າກັບ ແລ້ວເອົາຍອດເທິງໆມາຕັ້ງໄວ້ ເປົ້າໝາຍຕ້ອງເທົ່າກັນເນາະ ເພື່ອທີ່ຈະລົບກັນອອກມາແລ້ວກໍເປັນສູນ ບໍ່ຄ້າງກັນອີກຕໍ່ໄປແລ້ວ. ທີນີ້ເຮົາຈະມາຫາເງິນຝາກ ເງິນຊຳລະປະຈຳງວດເນາະ ກໍຄື PMT ຫຼືວ່າເປັນຕົວ R ນີ້ເອງເນາະ. R ໄດ້ມາຈາກໃສ? ສູດຕົວນີ້ ໄດ້ມາຈາກຕົວນີ້ນີ້ເອງ ສູດຫາເງິນເພີ່ມສະສົມຕົວນີ້ນະ S ຕົວນີ້. ແຕ່ຕົວນີ້ເຮົາໄດ້ມາແລ້ວເດ ເຮົາກໍເລີຍຕ້ອງມາຫາຕົວ R ເມື່ອຖອນອອກມາກໍຈະໄດ້ແບບນີ້ ແລະ ການຖອນຂອງເຮົາກໍຄືແບບນີ້ນີ້ເອງ. ນີ້ກໍຄືມູນຄ່າສະສົມເນາະ ສູດທຳອິດກໍຄືແມ່ນຕົວນີ້. ເຮົາຈະຫາຕົວ R ເຮົາເບິ່ງສີແດງໆເນາະ ເມື່ອເຮົາປີ້ນມາຝັ່ງ SN ເນາະ ມັນກໍຈະໄປຢູ່ກ້ອງ ແລະ ແນ່ນອນວ່າ SN ເຮົາບໍ່ເຫັນດ້ວຍຕາເປົ່ານະ ມັນສ່ວນໜຶ່ງເນາະ ແລະ ເລກສ່ວນກັບເລກສ່ວນຫານກັນ ກະນອກຄູນນອກ ໃນຄູນໃນເນາະ I ໄປຄູນໃຫ້ SN ແລະ ຕົວຂ້າງລຸ່ມນີ້ໄປຄູນນີ້ ກໍໄດ້ແບບນີ້ມາ ລະເຮົາປີ້ນກັບຄືນກໍຈະໄດ້ແບບນີ້ນະ ຄືໄດ້ສູດທີ່ເຮົາແກະມານັ້ນເອງ. ຫຼັງຈາກທີ່ເຮົາໄດ້ R ແລ້ວ SN ກໍຄືມູນຄ່າສະສົມຕົວນີ້ ແລະ N ກໍໝາຍເຖິງ 24 ຢູ່ນີ້ ເຮົາກໍສາມາດໃຊ້ສູດໄດ້ເລີຍເນາະ ໃຊ້ສູດໃຫ້ມັນອອກມາເປັນໂຕເງິນຊຳລະປະຈຳງວດ. ແຕ່ຢູ່ໃນສູດຂອງ Excel ມັນມີ PMT ຢູ່ແລ້ວເນາະ PMT ເຮົາຈະໃສ່ rate ກໍຄືອັດຕາດອກເບ້ຍຕໍ່ງວດ number of period 24 ເນາະ ທັງໝົດເລີຍ. present value ບໍ່ມີເນາະ ຂອງເຮົານີ້ ເຮົາຈ່າຍຜ່ອນເປັນປະຈຳ. ຈຸດຕໍ່ໄປ future value ກໍຄືນີ້ ເປົ້າໝາຍຈະຕ້ອງເທົ່າກັບຂອງທະນາຄານ ຈະໄດ້ຈາວກັນ. ປິດວົງເລັບ enter ໄປເລີຍ ແລະ ຄລິກຂວາ ນີ້ເນາະ ກໍຄືເຮົາຈະສາມາດອອກມາຄືກັນເນາະ ໃຊ້ຕົວນີ້ກໍອອກມາຄືກັນ 2,424.33. ນີ້ກໍຄືເປັນການຜ່ອນຊຳລະຈົນອອກມາເທົ່ານີ້ນັ້ນເອງ ແລ້ວກໍຈາວກັນເລີຍໃນຕອນງວດທີ 24 ບໍ່ມີການຄ້າງຊຳລະເທົ່າໃດ. ຝາກໄປ 24 ງວດເນາະ ຊຳລະປະຈຳໆ ຈາວກັນ. ທີນີ້ຄຳຖາມຂອງເຮົາແມ່ນ ຈົ່ງຊອກຫາເງິນຕົ້ນຄ້າງຊຳລະເມື່ອສິ້ນສຸດການຊຳລະຄັ້ງທີ 14. ນີ້ ສິ້ນສຸດການຊຳລະຄັ້ງທີ 14 ຖ້າເກີດວ່າຊຳລະຄັ້ງທີ 24 ເນາະ ກໍອອກມາຈາວກັນແມ່ນບໍ່? ນີ້ເນາະ ຕ່າງຄົນກໍຕ່າງມີເປົ້າໝາຍຈາວກັນຢູ່ນີ້ ຄັ້ງທີ 24. ແຕ່ຖ້າເກີດວ່າເປັນຄັ້ງທີ 14 ເດ ເປົ້າໝາຍມັນຈະເປັນເທົ່າໃດ? ກະມູນຄ່າສະສົມນີ້ລະໄປຊອກຫາຂອງຮ້ານກ່ອນເນາະ ໃຊ້ສູດນີ້ເລີຍເນາະ P ກໍແມ່ນ 500 ນີ້ ແລ້ວກະ 50,000 ເນາະ N ກໍແມ່ນ 14 ຢູ່ນີ້. ແຕ່ຂອງເຮົາມັນມີ future value ຢູ່ແລ້ວເນາະ FV ຂອງສູດ Excel rate ອັດຕາດອກເບ້ຍຕໍ່ງວດ number period 14 ແລ້ວບັດນີ້ payment amount ຂອງທາງຮ້ານບໍ່ມີ. ຈຸດຕໍ່ໄປ present value ນີ້ເລີຍ ແລະ ປິດວົງເລັບ enter. ຕົວນີ້ກໍຄືເປົ້າໝາຍຂອງທາງຮ້ານເມື່ອງວດທີ 14 ເນາະ. ແຕ່ຂອງເຮົາເດບັດນີ້ ແນ່ນອນເນາະ ເອົາ future value ກໍຕ້ອງໃຊ້ຕົວນີ້ ໃນສູດຕົວນີ້ທີ່ມີຕົວ R ເນາະ R ກໍແມ່ນເງິນຝາກ ເງິນຊຳລະປະຈຳຂອງເຮົານີ້ເອງ S ຜົນຂອງມັນ ຜົນຂອງອອກມາຈະເປັນ future value ຫຼືວ່າເງິນເພີ່ມສະສົມຂອງເຮົາໃນງວດທີ 14. ເມື່ອກີ້ນີ້ຂອງໄດ້ຂອງທາງຮ້ານແລ້ວ ເຮົາຈະມາເບິ່ງຂອງເຮົາ ໃຊ້ສູດນີ້ກໍໄດ້ເນາະ N ກໍແມ່ນ 14 ແລະ future value ຂອງເຮົາເອງ rate ອັດຕາດອກເບ້ຍຕໍ່ງວດ number of period 14 ລະ payment ກໍຄືນີ້ນະ ຍອດທີ່ຊຳລະປະຈຳ present value ບໍ່ມີເນາະ ເຮົາຕັດສິນໃຈຊຳລະປະຈຳ ບໍ່ແມ່ນໃຊ້ບາດດຽວ ປິດວົງເລັບ enter ໄປເລີຍ. ນີ້ຂອງເຮົາອອກມາເທົ່ານີ້ ແນ່ນອນວ່າເຮົາຈະ ງວດທີ 14 ຂອງທາງຮ້ານມັນຫຼາຍກວ່າເນາະ ຂອງເຮົາມັນໜ້ອຍກວ່າ ເຮົາຕ້ອງຄ້າງຊຳລະໄດ້ບາດນີ້. ແຕ່ວ່າງວດທີ 24 ນີ້ມັນຈາວກັນເນາະ ມັນຈະເປັນສູນ ມັນຈະຈາວກັນພໍດີ ຊຳລະສິ້ນສຸດງວດທີ 24 ພໍດີເປະເລີຍ ບໍ່ມີຄ້າງຫຍັງເລີຍ. ແຕ່ງວດທີ 14 ມັນຕ້ອງຄ້າງເນາະ ເພາະວ່າຂອງທາງຮ້ານມັນຫຼາຍກວ່າ ເພາະສະນັ້ນຈະເອົາໂຕຂອງທາງຮ້ານຂອງງວດທີ 14 ນີ້ມາລົບອອກຂອງເຮົາ ນີ້ກໍຈະອອກເປັນ 22,656.66 ນັ້ນເອງ ເປັນຍອດຄ້າງຊຳລະ. ໝາຍຄວາມວ່າເອົາມູນຄ່າສະສົມຂອງທາງຮ້ານງວດທີ 14 ນີ້ ມາລົບໃຫ້ມູນຄ່າສະສົມຂອງທາງເຮົາງວດທີ 14 ເນາະ ກໍຈະເຫຼືອເປັນເທົ່ານີ້. ຫຼືຖ້າເຮົາຈະໃຊ້ສູດເດ ໃຊ້ສູດໃດນີ້ຈະອອກມາຕົວນີ້ໄດ້ນີ້ ມີເນາະ ສູດຢູ່ໃນບົດຮຽນກະນີ້ເລີຍ ຈື່ເອົາໜຶ່ງໃນສີ່ສູດນີ້ເນາະ ໜຶ່ງໃນສີ່ສູດ. ໂອ້ ມັນຄືຫຼາຍແທ້ ມັນຈະໄປຈື່ໄດ້ຈັ່ງໃດເນາະ? ຕົວນີ້ເຮົາຈະໃຊ້ເລື້ອຍໆ ກໍຄືນີ້ກັບນີ້ເນາະ ເຮົາກໍຈື່ເອົາແຕ່ສອງສູດນີ້ເດ້. ເຮົາຢາກຫາ R ກໍຖອນອອກມາເດ້ ກໍຖອນໄດ້ຈາກສູດ ໜຶ່ງໃນສອງສູດນີ້ຄືກັນ. ແລ້ວຢາກຫາເງິນຕົ້ນຄ້າງຊຳລະ ກໍເອົາໜຶ່ງໃນສອງສູດນີ້ ກໍຈະເອົາຂອງທາງຮ້ານເນາະ S ຂອງທາງຮ້ານກໍຄືຕົວເທິງນີ້ ມາລົບອອກຂອງທາງເຮົາ ກໍຕົວລຸ່ມນີ້ເດ້. ເພາະສະນັ້ນເອົາຕົວເທິງຂອງທາງຮ້ານມາລົບຂອງທາງເຮົານີ້ ກໍເຫຼືອເປັນເງິນຕົ້ນຄ້າງຊຳລະນັ້ນເອງເນາະ. ຕາມເຮົາເບິ່ງຕາຕະລາງເນາະ 22,656.66 ໃນງວດທີ 14 ມາເບິ່ງຕາຕະລາງເນາະ ງວດທີ 14 ອັນນີ້ມັນຂອງທາງຮ້ານເນາະ ຄືທາງຮ້ານປ່ອຍລົດຈັກໃຫ້ເຮົາເທົ່ານີ້ ແນ່ນອນຈະຕ້ອງຄິດດອກເບ້ຍຈາກຍອດທີ່ຂອງລົດຈັກທີ່ປ່ອຍອອກໄປໃຫ້ເຮົານັ້ນນະ 1.25% ຕໍ່ງວດ. ເວລາເອົາ ເຮົາຈະຄູນລົງເບິ່ງເນາະ ກໍຄືຕົວສີສົ້ມໆນີ້ແມ່ນທ້າຍງວດແລ້ວ ທາງຮ້ານເລີ່ມຄິດດອກເບ້ຍກັບເຮົາແລ້ວເນາະ. ເພາະສະນັ້ນແລ້ວນີ້ ເຮົາກໍເອົາອັດຕາດອກເບ້ຍຕໍ່ງວດນີ້ລະໄປຄູນໃຫ້ເງິນຄ່າລົດຈັກທີ່ທາງຮ້ານປ່ອຍມາໃຫ້ເຮົາ ທາງຮ້ານກໍຄິດດອກເບ້ຍກັບເຮົາ ອອກມາແລ້ວນີ້ມັນສິ້ນງວດເນາະ ສິ້ນງວດທາງຮ້ານຄິດດອກເບ້ຍກັບເຮົາເປັນ 625 ທາງຮ້ານກໍຕ້ອງເອົາສອງຍອດນີ້ມາບວກກັນເນາະ ແລະແນ່ນອນວ່າເງິນຊຳລະປະຈຳຂອງເຮົາແມ່ນ 2,424.33 ເດ້ ເງິນຊຳລະຂອງເຮົາເນາະ ຕົວນີ້ 2,424.33 ກໍມາຕັ້ງໃສ່ ແລ້ວບາດນີ້ເງິນເຫຼືອເປັນເທົ່າໃດບາດນີ້ ຍອດທີ່ຄົງຄ້າງເນາະ ທາງຮ້ານກໍເອົາຂອງທາງຮ້ານ ລາຄາລົດທີ່ປ່ອຍໄປຫັ້ນ ມາບວກກັບດອກເບ້ຍທີ່ຄິດກັບເຮົາ ແລະເມື່ອເຮົາມີການຊຳລະເນາະ ທາງຮ້ານກໍຕ້ອງມາລົບອອກຂອງເຮົານີ້ ເຮົາຊຳລະອອກໄປ ນີ້ ຈະເປັນເທົ່ານີ້ ແລະງວດທີສອງ ບາດນີ້ໃນເດືອນທີສອງ ງວດທີສອງນະ ທາງຮ້ານກໍຕ້ອງມາຕັ້ງຕົ້ນໃໝ່ເນາະ ຍົກຍອດທີ່ຄ້າງຊຳລະນີ້ມາຕັ້ງຕົ້ນໃໝ່ ບາດນີ້ເມື່ອສິ້ນງວດ ທາງຮ້ານກໍເລີ່ມຄິດດອກເບ້ຍທັນທີເລີຍ ກັບເອົາເປີເຊັນຕໍ່ງວດນີ້ໄປຄູນໃຫ້ມູນຄ່າທີ່ຍັງເຫຼືອຢູ່ຫັ້ນ ນີ້ກໍຄືດອກເບ້ຍເນາະ ແລ້ວກໍເອົາເງິນທັງສອງຍອດນີ້ມາບວກໃສ່ກັນ ແລ້ວຂອງເຮົາກໍເອົາຍັດເຂົ້າໄປປະຈຳອີກເນາະ ກໍຄືຊຳລະປະຈຳອີກ. ເພາະສະນັ້ນແລ້ວນີ້ ທາງຮ້ານກໍເອົາຂອງຍອດທາງຮ້ານທີ່ເຫຼືອຢູ່ມາບວກໃຫ້ເປີເຊັນທີ່ຄິດໄດ້ຈາກງວດທີສອງນີ້ ມາລົບໃຫ້ຍອດຊຳລະຂອງເຮົາໃນງວດນີ້ ກໍຈະເຫຼືອເປັນເທົ່ານີ້. ແລ້ວກໍທາງຮ້ານກໍຈະເອົາຍອດທີ່ເຫຼືອນີ້ມາຕັ້ງຕົ້ນໃໝ່ອີກ ເພື່ອທີ່ຈະຄິດດອກເບ້ຍໃນຕອນສິ້ນງວດນີ້. ເຮັດແບບນີ້ໄປເລື້ອຍໆເນາະ ຈົນຮອດຄົບງວດທີ 24 ກໍຄື 2 ປີ ກໍຈະຈາວກັນພໍດີເລີຍເນາະ ຈາວກັນເລີຍ. ເພາະສະນັ້ນແລ້ວນີ້ ແລ້ວມັນເກີດຫຍັງຂຶ້ນງວດທີ 14 ເອົາກັບມາເບິ່ງ ງວດທີ 14 ກໍຄືຕົວນີ້ ງວດທີ 14 ທາງຮ້ານນີ້ ຕອນນີ້ມັນມີຍອດຄົງຄ້າງເທົ່ານີ້ແລ້ວເນາະ ເພາະວ່າເຮົາຊຳລະມາເລື້ອຍໆເດ້ ແລ້ວເອົາມາຄູນໃຫ້ເປີເຊັນ ກໍຈະອອກມາເປັນ 309.64 ທາງຮ້ານກໍເອົາມາບວກໃສ່ກັນ ເຮົາກໍເອົາເງິນຊຳລະເຂົ້າໄປປະຈຳທຸກໆງວດຢູ່ແລ້ວເນາະ ເອົາເຂົ້າມາ ທາງຮ້ານກໍເລີຍວ່າ ກໍເອົາຍອດທີ່ຍັງຄົງຄ້າງຢູ່ມາບວກໃຫ້ດອກເບ້ຍທີ່ທາງຮ້ານຄິດ ແລ້ວກໍມາລົບໃຫ້ ເງິນຂອງເຮົາທີ່ເຮົາເອົາໄປຊຳລະເນາະ. ເຫຼືອໄວ້ເທົ່ານີ້ນີ້ ກໍຄື 22,656.66. ເຮົາກັບມາເບິ່ງ 22,656.66 ນີ້ກໍຄືຍອດທີ່ເຮົາຫາມາໄດ້ເປັນຍອດຄົງຄ້າງ ໂດຍການເອົາເງິນເພີ່ມສະສົມເປົ້າໝາຍຂອງທາງຮ້ານ ມາລົບໃຫ້ມູນຄ່າສະສົມຂອງທາງເຮົາເນາະ ທີ່ມີການຊຳລະປະຈຳ. ເພາະສະນັ້ນແລ້ວກໍຈະເຫຼືອເປັນເທົ່ານີ້ນັ້ນເອງ, ກໍບໍ່ຕ້ອງມາຈື່ສູດນີ້ທັງສີ່ເລີຍເນາະ, ບໍ່ຕ້ອງມາຈື່ເລີຍ ເພາະວ່າສູດສອງຕົວນີ້ມັນຕ້ອງໄດ້ໃຊ້ເລື້ອຍໆນີ້. ອັນນີ້ກໍຖອນມາຈາກຕົວນີ້ຄືເກົ່າ, ເພາະສະນັ້ນໄດ້ຕົວນີ້ເລີຍ. ນີ້ຄືຍອດຄ້າງຊຳລະນັ້ນເອງ.